ສະໜັບສະໜູນໂດຍ ປີໂຕເທຣດ ພລັສ ນ້ຳມັນສະອາດສຳລັບຄົນສະຫຼາດເລີ ແລະ ຢ່າລືມໂຮມຫຼິ້ນເກມ ພລັສ ລະຫັດລວຍລາຍວັນ ລຸ້ນຮັບຄຳມື້ລະ 1 ບາດ. ສອບຖາມກະຕິກາການຫຼິ້ນເກມໄດ້ທີ່ເຟສບຸກ ປີໂຕເທຣດ ລາວ. ສະບາຍດີພີ່ໆຊາວເນັດ, ວ່າດ້ວຍການຕັດໄມ້ທຳລາຍປ່າໃນປີຜ່ານໆມາ, ປະເທດລາວເຮົານັ້ນຖືກຄຸກຄາມພື້ນທີ່ປ່າ ແລະ ໄມ້ລ້ຳຄ່າໃນທຳມະຊາດບາງຊະນິດເກືອບສູນພັນ ເຊັ່ນ ໄມ້ດຸຫຼາຍ ແລະ ໄມ້ຂະຍຸງ ເປັນຕົ້ນ. ແຕ່ໃນຂະນະດຽວກັນ, ລັດຖະບານໄດ້ກວດສອບລາຍໄດ້ຈາກການສົ່ງອອກໄມ້ໃນປີທີ່ຜ່ານມາມີພຽງ 15 ເຖິງ 17 ລ້ານໂດລາຕໍ່ປີເທົ່ານັ້ນ. ແຕ່ປະເທດທີ່ຊື້ໄມ້ຈາກປະເທດລາວໄປແລ້ວແປຮູບສົ່ງອອກໄດ້ປະມານ 2 ເຖິງ 3 ພັນລ້ານໂດລາຕໍ່ປີ. ແລະ ທີ່ຜ່ານມານັ້ນ ລັດຖະບານກໍຖືໂຕເພາະການເຮັດເຂື່ອນກໍຕັດໄມ້ຈົນເກີນຄວາມຈຳເປັນ, ບຸກເບີກເສັ້ນທາງໃໝ່ກໍທຳລາຍປ່າໄມ້ຈົນຈິບຫາຍວາຍວອດ ຍ້ອນພວກນາຍທຶນໂຫໃສເຫັນແກ່ໄດ້ເຫັນແກ່ເງິນ. ຕາມລາວສາຍໄຟກໍຕັດລາມອອກໄປຈົນຫຼາຍກິໂລແມັດ, ສາຍໄຟບ້ານປູ່ມຶງບໍເອີຍ. ແຕ່ມາເຖິງຕອນນີ້ທາງພັກ ແລະ ລັດຖະບານເພິ່ນກໍໄດ້ອອກຄຳສັ່ງຢ່າງເດັດຂາດເລື່ອງການສັ່ງຫ້າມສົ່ງໄມ້ທ່ອນອອກຕ່າງປະເທດ, ໂດຍໃຫ້ເຫດຜົນວ່າໃນປີ 2020 ປະເທດລາວຕ້ອງປົກຄຸມດ້ວຍປ່າໄມ້ 70 ເປີເຊັນ, ແຕ່ທີ່ຜ່ານມານັ້ນພວກເຮົາເສຍຫາຍຢ່າງມະຫາສານ ແລະ ກຳຊັບໃຫ້ອົງການຈັດຕັ້ງຂັ້ນແຂວງປະຕິບັດຢ່າງເດັດຂາດ, ມີເຮືອມີການຈະອ້ອນຜ່ອນຜັນກັບເພີທັງນັ້ນ. ເຮົາລອງໄປຟັງສຽງສົດໆຂອງອີລຸງທອງລຸນພ້ອມໆກັນ. ໂຕນີ້ນີ້ຫ້າມສົ່ງອອກ ພວກສະຫາຍ, ກ່ອນອື່ນໝົດແມ່ນຫ້າມສົ່ງໄມ້ທ່ອນອອກ, ໄມ້ທີ່ຕັດ ໄມ້ແປຮູບທີ່ມັນບໍ່ທັນໄດ້ປຸງແຕ່ງຫຍັງນີ້ນະ, ບໍ່ໃຫ້ທາງນອກເຂົ້າມາຊື້ຈ້າງຈອບອອຍພະນັກງານ ຫຼືວ່າອັນປະຊາຊົນ. ຕໍ່ໄປນີ້ຈະບໍ່ມີໂກຕາ, ເພາະວ່າຜ່ານມາເວົ້າເລື່ອງໂກຕານີ້ເສຍຫາຍຫຼາຍ. ໂກຕາປີນີ້ໃຫ້ 100,000 ຕັດບໍ່ໝົດ ເອົາຕໍ່ໃສ່ປີໜ້າປີໃນໄປ ເປັນ 200,000 300,000 400,000 500,000 ມາໂລດ. ເຂົາໄປກວດເບິ່ງພາສີນຳເຂົ້າໄມ້ ທັງເຂົ້າຈີນ ທັງເຂົ້າຫວຽດນາມນີ້ 1,600,000 ແມັດກ້ອນນະ ເຂົາເກັບກັນເດ້. ແຕ່ເຮົາບໍ່ຮູ້ເມື່ອເດ້. ລັດຖະບານນີ້ເອົາເງິນຂາຍໄມ້ເຂົ້າງົບປະມານນີ້ ຂ້າພະເຈົ້າກວດເບິ່ງໃຫ້ເຂົາມາສະຫຼຸບໃຫ້ເບິ່ງ ປີໜຶ່ງ 15 ເຖິງ 17 ລ້ານເທົ່ານັ້ນ. ມັນເຈັບປວດບໍ່ອັນນີ້? ຄຳສັ່ງນີ້ຢຸດ ບໍ່ໃຫ້ສົ່ງອອກໄມ້ທ່ອນເດັດຂາດໂລດ. ຜູ້ໃດຝືນບໍ່ໄດ້. ແຕ່ວ່າພວກລັກລອບນີ້ຕ້ອງເຄັ່ງຄັດເດ້, ໄປກວດເດ້, ກວດເຫັນຕ້ອງປະຕິບັດມາດຕະການ. ຜູ້ໃດກະຢ່າ, ບໍ່ໃຫ້ມີເບື້ອງໜ້າເບື້ອງຫຼັງ. ໄມ້ຢູ່ສະໜາມໜຶ່ງ ບໍ່ໃຫ້ເຄື່ອນອອກມາສະໜາມສອງເດັດຂາດ, ປະໄວ້ຫັ້ນແຫຼະ. ເຂົາວ່າມັນຊິເນົ່າ ມັນຊິເນົ່າ ມັນຊິເປື່ອຍ ເປື່ອຍກະຢ່າມັນ. ເປັນຫຍັງ? ຖ້າວ່າເອົາຈາກສະໜາມໜຶ່ງຂົນມາສະໜາມສອງ ປະຊາຊົນໄປຕັດອີກ, ເພາະວ່າພວກພໍ່ຄ້ານີ້ເຂົາໄປຈ້າງປະຊາຊົນຕັດ. ຈ້າງກໍຄືຂ້າພະເຈົ້າເວົ້າແຫຼະ ເອົາຢາບ້າຢາອີມາໃຫ້ເຂົາອີກໄດ໋. ເຂົາຈ້າງລາຄາຖືກໆ ພວກສະຫາຍ, ແມັດກ້ອນໜຶ່ງ 20 30 ພັນກີບ. ປະຊາຊົນເຂົາກໍລ່ຳໂລດແຫຼະ. ເພາະວ່າເປັນຫຍັງ? ເຂົາອົກໃຈເດ້. ຂ້ອຍເຝົ້າຢູ່ເດ້ ຈຳເປັນເທົ່າໃດປີເທົ່າໃດຊາດນີ້ ມີຄົນມາຕັດອອກເລື້ອຍໆ. ບາດນີ້ເຂົາມາຈ້າງເທົ່ານີ້ນີ້ ຂ້ອຍກໍເຮັດ ເຮັດໃຫ້ປະຊາຊົນນີ້ສ້າງແນວຄິດທຳລາຍຊັບພະຍາກອນຂອງຕົວເອງຂຶ້ນມາ. ຖືກຄຸກຄາມ ປ່າໄມ້ຂອງເຮົາຖືກຄຸກຄາມໜັກ. ໄມ້ຢູ່ສະໜາມສອງນີ້ ຄະນະສະເພາະກິດໄປກວດ ຖືກກົດໝາຍແລ້ວບໍ່? ຖືກຕາມອັນຄຳສັ່ງ ຫຼືວ່າຖືກຕາມອັນອະນຸຍາດແລ້ວບໍ່? ຕັດໄວ້ນີ້ເທົ່າໃດ? ຈະເສຍພາສີອາກອນແລ້ວບໍ່? ເສຍພັນທະ ແລ້ວໃຫ້ເປັນຂອງເຂົາເຈົ້າ. ແຕ່ວ່າບໍ່ໃຫ້ເຄື່ອນອອກໄປໃດ໋, ບໍ່ໃຫ້ໄປຈູ້ ເອົາລົດໄປຈູ້ຢູ່ແດນດ່ານນັ້ນ ບໍ່ໃຫ້ເອົາໄປໃດ໋. ຈັກໜ່ອຍລະປລອດອອກໄດ້. ແຕ່ວ່າເຄື່ອນໄມ້ນີ້ບໍ່ຢາກໃຫ້ເຄື່ອນໄລຍະນີ້ ເພາະວ່າບໍ່ໃຫ້ເຄື່ອນ ຍ້ອນວ່າຫຼັກການຂອງມັນຫັ້ນນະ ແຕ່ລະປີຮອດວັນທີ 30 ເດືອນ 5 ແລ້ວ ບໍ່ໄດ້ເຂົ້າປ່າ ບໍ່ໄດ້ເຄື່ອນໄມ້ໃດ໋ ເພາະວ່າລະດູຝົນມັນເຮັດໃຫ້ເສັ້ນທາງເປ່ເພ ທຳມະຊາດເສຍຫາຍ. ຄັນເຮົາເຮັດແນວນີ້ ຜົນໄດ້ຂອງມັນນີ້ ໜຶ່ງ ຫຼຸດຜ່ອນ ຫຼືວ່າກ້າວໄປເຖິງຍຸຕິການຕັດໄມ້ທຳລາຍປ່າ. ຕໍ່ໄປນີ້ບໍ່ມີໂກຕາ. ບ່ອນໃດທີ່ເຮັດເຂື່ອນ ເຮັດເສັ້ນທາງ ເຮັດສາຍໄຟ ເຮັດຫຍັງ ບ່ອນເຮັດພັດທະນາ ຊິຂຸດບໍ່ນີ້ ຕ້ອງສຳຫຼວດດີໆ. ທີ່ຜ່ານມານີ້ ພວກເຮົາຖືກຕົວະວ່າອ່າງໂຕ່ງວ່າຊັ້ນ, ອ່າງໂຕ່ງນ້ຳຈະມາຊັດເອົາຈອມພູພຸ້ນລົງມາ ອອກໂກຕາໃຫ້ເຂົາ ເຂົາເລີຍໃສ່ໂລດ. ແລ້ວສາຍໄຟວ່າຊັ້ນ ເອົາໄປແຕ່ລະຟາກເປັນເທົ່າໃດກິໂລແມັດພຸ້ນ ຕັດລ້າງໄປ. ເຮັດທາງວ່າຊັ້ນ ເຮັດໄປໃສ່ປ່າດົງດິບ ໄປຮອດປ່າດົງດິບຕັດໄມ້ໝົດແລ້ວ ໂອ້ ຜິດທາງນີ້ ຂ້ອຍຊິອ່ອຍໄປທາງນີ້ ເຮັດຜິດແລ້ວເມື່ອກີ້ນີ້ ໄປບໍ່ຖືກແລ້ວແຫຼະ ໄປອ່ອຍໄປໃສ່ປ່າດົງດິບອື່ນອີກ ໝົດແລ້ວອ່ອຍໄປບ່ອນອື່ນອີກ. ຊິໃຫ້ເຮັດແນວນີ້ບໍ່ຕໍ່ໄປ? ຂ້າພະເຈົ້າຢາກອະທິບາຍແນວນັ້ນແຫຼະ ເປັນຫຍັງຈຶ່ງມີມາອັນຄຳສັ່ງ 15 ຕ້ອງເດັດຂາດ ປ້ອງກັນປ່າໄມ້ຂອງພວກເຮົາ ປ້ອງກັນທຳມະຊາດຂອງພວກເຮົາ. ເພາະມີນະໂຍບາຍວ່າປີ 2020 ຈະໃຫ້ໄດ້ 70 ເປີເຊັນຂອງປ່າໄມ້ປົກຄຸມປະເທດ. ບໍ່ໄດ້ດອກ ຄັນເຮັດແບບນີ້ ແຮງຊິເສຍ ຢ້ານເສຍໝົດ 70 ເປີເຊັນນັ້ນຊ້ຳ ຍັງແຕ່ 20 ໜຶ່ງ ເຮົາຊິຢູ່ໄດ້ແນວໃດ? ຂ້າພະເຈົ້າກໍຢາກຂໍຖາມພວກສະຫາຍວ່າ ມັນ ຄຳສັ່ງ 15 ນີ້ ຄຳຖາມທີໜຶ່ງ ມັນຖືກບໍ່? ຖືກກາລະເທສະແລ້ວບໍ່ ຫຼືວ່າມັນຜິດ? ແຕ່ວ່າມີຄຳຖາມຕັ້ງຂຶ້ນອີກວ່າ ມັນຊິເຮັດໄດ້ບໍ່ ຄຳສັ່ງອັນນີ້? ມີບາງຄົນກໍວ່າ ບໍ່ໄດ້ດອກ ຈັກໜ້ອຍປ່ຽນໃຈແລ້ວ ນາຍົກນີ້ ລັດຖະບານນີ້ ຂັ້ນເທິງນີ້. ຂ້າພະເຈົ້າຄິດວ່າບໍ່ໃຈອ່ອນໃດ໋ ຄະນະລັດຖະບານກໍເປັນເອກະພາບກັນສູງ ແລະ ຕ້ອງຈັດຕັ້ງປະຕິບັດ. ດຽວນີ້ເລີ່ມປະຕິບັດແລ້ວໃດ໋ ເພາະວ່າຄຳສັ່ງອັນນີ້ອອກຈາກແນວທາງນະໂຍບາຍຂອງພັກ ອອກຈາກມະຕິ 10 ບໍ່ແມ່ນຄຳສັ່ງນາຍົກຜູ້ດຽວ ເປັນມະຕິຂອງກົມການເມືອງ ຕ້ອງປະຕິບັດແນວນີ້ ໃຫ້ພວກສາຍໝັ້ນໃຈຊະ. ແຕ່ວ່າທ້ອງຖິ່ນຕ້ອງເປັນເຈົ້າການໄດ໋ ຄັນທ້ອງຖິ່ນບໍ່ເປັນເຈົ້າແລ້ວ ປະຕິບັດຍາກຄືກັນ. ທີ່ຜ່ານມາຊົມເຊີຍແຂວງອັດຕະປືໄດ້ມີສ່ວນເດັດຂາດ ແຂວງກໍບໍ່ໃຫ້ໃຈອ່ອນເດ້ ຄືກັບລັດຖະບານໃຫ້ໃຈແຂງໆເດ້ເດີ. ພວກເຮົາເຮັດແນວນີ້ ມັນຈະຍົກລາຄາມູນຄ່າເພີ່ມຂອງໄມ້ເຮົານີ້ສູງຂຶ້ນ ສູງເທົ່າໃດ ອັນເຕັກນິກ ສີມືເຂົາຊິມາລົງທຶນໃຫ້ ຮ່ວມກັນລົງທຶນ ເຂົາມີຕະຫຼາດຢູ່ພຸ້ນ. ພວກເຮົາຊິໄດ້ແຕ່ 10 ປາຍລ້ານໂດລາຕໍ່ປີ ເພາະພວກເອົາໄມ້ໄປປຸງແຕ່ງໄດ້ເປັນ 2-3 ພັນລ້ານໂດລາຕໍ່ປີ. ປີລະຕື້ເບິ່ງແມ ປີຕື້ສອງຕື້ ອັນສົ່ງໄມ້ສຳເລັດຮູບອອກນີ້ ສີມືກໍໄດ້ ພາສີອາກອນກໍໄດ້ ປະຊາຊົນກໍມີວຽກເຮັດງານທຳ ເຮົາກໍໄດ້ຍົກລະດັບຂຶ້ນ ຊິບໍ່ດີກວ່າບໍ່? ພວກເຮົາບໍ່ສາມາດຖອຍຫຼັງໄດ້ ບໍ່ອະນຸຍາດໃຫ້ອ່ອນແອໄດ້. ແບບນີ້ໂດ ຈັ່ງເອີ້ນວ່ານາຍົກຂອງປະຊາຊົນ ເພື່ອປະຊາຊົນມີຫູມີຕາ ຮູ້ທັນບັນຫາ ແລະ ຮູ້ຈັກຮັບຟັງສຽງຂອງປະຊາຊົນ. ອີລຸງທອງລຸນ ສີສຸລິດ ຕົບມືໃຫ້ລຸງກູນະແມ່ສູ. ຕໍ່ຈາກນີ້ ຖ້າພົບເຫັນລົດບັນທຸກໄມ້ທ່ອນຢູ່ໃກ້ເຂດຊາຍແດນ ໃຫ້ຖ່າຍຮູບສົ່ງໄປທີ່ເພຈ ຫຼື ເວັບໄຊທາງການຂອງລຸງທອງລຸນ ພ້ອມລະບຸສະຖານທີ່ເວລາໃຫ້ຊັດເຈນ ເພື່ອໃຫ້ທາງສຳນັກງານນາຍົກກວດສອບ ແລະ ລົງໂທດຜູ້ທີ່ກ່ຽວຂ້ອງ. ພໍກັນທີກັບການອົດເຫັນເຂົາທຳລາຍປ່າເປບດັ່ງສົມບັດຊິ້ນສຸດທ້າຍຂອງຊາດລາວເຮົາ. ເຮີ້ຍ ຖ້າຂ້ອຍເຫັນລົດແກ່ໄມ້ທ່ອນກາຍໜ້າເຮືອນມຸ່ງໜ້າສູ່ເຂດຊາຍແດນຫວຽດນາມຄືແຕ່ເກົ່າ, ຂ້ອຍຊິຖ່າຍຮູບມັນໄວ້ໃຫ້ຄົມຊັດທຸກອະນຸພິກເຊວ ໂດຍກ້ອງ Canon EOS 6D ພ້ອມກັບເລນ 70-200 F 2.8 Mark II USM ແລະ ຖ່າຍມຸມສູງໃຫ້ຄົບຖ້ວນ ແລະ ຄົມຊັດລະດັບ 4K ລະບຸວັນທີເດືອນປີຢ່າງລະອຽດ ສົ່ງມາລຸງທອງລຸນຈັດການພວກທີ່ມີສ່ວນຮ່ວມ ເອົາໃຫ້ມັນຕົກການໄປເປັນແຖວໂລດນະງານເນີ້ຍ. ເຮີ້ຍ ເວົ້າມາແລ້ວກູຫຶນ. ເພື່ອທີ່ລະເມີດຕໍ່ຄຳສັ່ງເລກທີ 15/ນຍ ກຽມໂຕເດືອດຮ້ອນກໍໂທໜ້າໂລດສູ. ເຖິງເຈົ້າໜ້າທີ່ບາງຄົນຊິເຮັດຕາແຕກແນມເຫັນກໍຕາມ, ແຕ່ຂ້ອຍຊິເປັນຄົນເກັບພາບເຫຼົ່ານັ້ນຕາມວິທີ ແລະ ຮູບແບບທີ່ຂ້ອຍຊຳນານ ສົ່ງໄປໃຫ້ສຳນັກງານນາຍົກກວດສອບເອງ. ຈົບຂ່າວ ຂໍຂອບໃຈເບລລ່າເດ ແລະ ໄນຄຣີມບຳລຸງຜິວຂາວໃສ ລົດສິວ ສຳລັບທ່ານຊາຍນຳເຮົາ ແລະ ຈັດຈຳໜ່າຍໂດຍບໍລິສັດຈະເລີນສຸກຂາເຂົ້າຂາອອກຈຳກັດຜູ້ດຽວ. ສົນໃຈຂໍ້ມູນຕິດຕໍ່ຕາມໜ້າຈໍ.